ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ທຣຳປະທານາທິບໍດີຂອງສະຫະລັດອາເມລິກາໄດ້ອອກມາກ່າວຂົ່ມຂູ່ປະເທດອີຣານວ່າ ຖ້າຫາກວ່າອີຣານນັ້ນຫາກຍັງສືບຕໍ່ໂຈມຕີບັນດາຂະບວນເຮືອພານິດທີ່ແລ່ນອອກມາຈາກຕາເວັນອອກກາງແລ້ວແລ່ນຜ່ານຊ່ອງແຄບຮາມຸດໃຫ້ເກີດຄວາມເສຍຫາຍຕໍ່ໄປນັ້ນ, ສະຫະລັດອາເມລິກາຈະຍຶດເອົາຊັບສິນຂອງປະເທດອີຣານ ທີ່ຖືກສະຫະລັດອາເມລິກາຍຶດ ຫຼືວ່າແຊ່ແຂງໄວ້ຢູ່ໃນຕ່າງປະເທດນັ້ນ ມາໃຊ້ໜີ້ ຫຼືວ່າມາທົດແທນຄ່າເສຍຫາຍທີ່ເກີດຂຶ້ນກັບກອງເຮືອເຫຼົ່ານັ້ນ. ໝາຍຄວາມວ່າສະຫະລັດອາເມລິການັ້ນຈະເອົາເງິນຂອງອີຣານນັ້ນໄປຊົດເຊີຍໃຫ້ກັບບັນດາຂະບວນເຮືອພານິດທີ່ຖືກປະເທດອີຣານໂຈມຕີ ຖ້າຫາກວ່າບັນດາເຮືອພານິດເຫຼົ່ານັ້ນເກີດຄວາມເສຍຫາຍ ຫຼືວ່າຖືກໂຈມຕີຈາກອີຣານນັ້ນເອງ ທ່ານຜູ້ຊົມ. ເປັນຫຍັງສະຫະລັດອາເມລິກາຈຶ່ງອອກມາກ່າວປະກາດແນວນັ້ນ? ທັງໆທີ່ໃນເມື່ອກ່ອນນັ້ນ ສະຫະລັດອາເມລິກາກໍອອກມາປະກາດເອງວ່າ ຊ່ອງແຄບຮາມຸດນັ້ນມີຄວາມປອດໄພແລ້ວ ແລະກໍໄດ້ເຊີນຊວນໃຫ້ບັນດາເຮືອພານິດຂອງປະເທດຕ່າງໆ ທີ່ລຳລຽງຂົນສົ່ງສິນຄ້າອອກຈາກພູມິພາກຕາເວັນອອກກາງ, ບໍ່ວ່າຈະເປັນນ້ຳມັນ, ອາຍກາດທຳມະຊາດ ແລະສິນຄ້າປະເພດອື່ນໆ ທີ່ແລ່ນອອກຈາກຕາເວັນອອກກາງຜ່ານຊ່ອງແຄບຮາມຸດນັ້ນວ່າ ມັນປອດໄພແລ້ວ, ມັນປອດໄພແລ້ວ. ສະຫະລັດອາເມລິກາຈະໃຫ້ການຄຸ້ມຄອງໃຫ້ບັນດາເຮືອພານິດເຫຼົ່ານັ້ນສາມາດເດີນແມ່ນແລ່ນສະດວກອອກໄປໄດ້ຢ່າງປອດໄພ. ເປັນຫຍັງມາຮອດເວລານີ້ ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳນີ້ ຈຶ່ງອອກມາປ່າວປະກາດໃນລັກສະນະແບບນີ້ອີກ ທ່ານຜູ້ຊົມ? ເປັນຫຍັງເນາະ? ເຊິ່ງຕາມທັດສະນະຂອງຂ້າພະເຈົ້າຄິດວ່າ ການທີ່ສະຫະລັດອາເມລິການັ້ນໄດ້ອອກມາປະກາດໃນລັກສະນະແບບນີ້ ສະແດງໃຫ້ພວກເຮົາເຫັນວ່າ ສະຖານະການຢູ່ໃນພູມິພາກຕາເວັນອອກກາງ ໂດຍສະເພາະແມ່ນຢູ່ໃນຊ່ອງແຄບຮາມຸດນັ້ນ ມັນຢູ່ນອກເໜືອການຄວບຄຸມຂອງສະຫະລັດອາເມລິກາໄປແບບອັດຕະໂນມັດແລ້ວ ທ່ານຜູ້ຊົມ. ໝາຍຄວາມວ່າສະຫະລັດອາເມລິການັ້ນບໍ່ສາມາດຄຸ້ມຄອງໃຫ້ເຮືອພານິດຂອງປະເທດຕ່າງໆນັ້ນແລ່ນຜ່ານຊ່ອງແຄບຮາມຸດນີ້ໄດ້ຢ່າງສະດວກປອດໄພ ຕາມທີ່ໄດ້ຮັບປາກຮັບຄຳກັບພວກຂະບວນເຮືອພານິດຕ່າງໆຂອງປະເທດຕ່າງໆນັ້ນໄດ້ອີກຕໍ່ໄປແລ້ວ ທ່ານຜູ້ຊົມ. ນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າ ແທ້ຈິງແລ້ວ ຂີດຄວາມສາມາດ ຫຼືວ່າປະສິດທິພາບໃນການປະຕິບັດການ ຫຼືວ່າການຄຸ້ມຄອງຂອງສະຫະລັດອາເມລິກາຕໍ່ກອງເຮືອປະເທດເຫຼົ່ານັ້ນນັ້ນ ມັນບໍ່ໄດ້ເກັ່ງຄືດັ່ງທີ່ສະຫະລັດອາເມລິກາໄດ້ອອກມາກ່າວອ້າງ. ການທີ່ສະຫະລັດອາເມລິກາໄດ້ອອກມາກ່າວອ້າງແນວນັ້ນແນວນີ້ ວ່າຈະໃຫ້ການຄຸ້ມຄອງປະເທດນັ້ນປະເທດນີ້ເດີນເຮືອຜ່ານຊ່ອງແຄບຮາມຸດໄດ້ຢ່າງສະດວກປອດໄພນັ້ນ ມັນເປັນພຽງສົງຄາມຈິດຕະວິທະຍາ ທ່ານຜູ້ຊົມ, ເປັນພຽງສົງຄາມຈິດຕະວິທະຍາ. ເປັນຫຍັງຈຶ່ງວ່າແນວນັ້ນ? ໝາຍຄວາມວ່າສະຫະລັດອາເມລິການັ້ນພະຍາຍາມເຊີນຊວນ ຫຼືວ່າຕ້ອງການດຶງເອົາປະເທດອື່ນ ຫຼືວ່າຂະບວນເຮືອພານິດຂອງປະເທດອື່ນນັ້ນມາເປັນໜູລອງຢາ ແລະກໍມາກົດດັນປະເທດອີຣານ, ເຊິ່ງອາເມລິກາຄົງຄິດວ່າອີຣານນັ້ນຄົງຈະບໍ່ກ້າໂຈມຕີບັນດາຂະບວນເຮືອພານິດຂອງປະເທດຕ່າງໆນັ້ນ ທີ່ແລ່ນຜ່ານຊ່ອງແຄບຮາມຸດນີ້ຢ່າງແນ່ນອນ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ສະຫະລັດອາເມລິກາຄິດເນາະ. ເພາະສະນັ້ນ ໃນໄລຍະກ່ອນໆນັ້ນນະ ສະຫະລັດອາເມລິກາຈຶ່ງເຊີນຊວນບັນດາຂະບວນເຮືອພານິດຕ່າງໆ ຂອງປະເທດຕ່າງໆໃນຂອບເຂດທົ່ວໂລກນີ້ແຫຼະ ທ່ານຜູ້ຊົມ ໃຫ້ພາກັນແລ່ນຜ່ານຊ່ອງແຄບຮາມຸດນີ້, ອາເມລິກາຈະຄຸ້ມຄອງ ແລະອາເມລິກາຈະໃຫ້ຄວາມປອດໄພ. ອີຣານບໍ່ມີສິດທີ່ຈະເອີ້ນເກັບຫຍັງກໍ ຄ່າຜ່ານຊ່ອງແຄບຮາມຸດ ຫຼືວ່າໂຈມຕີບັນດາເຮືອພານິດເຫຼົ່ານັ້ນໄດ້. ຖ້າວ່າອີຣານໂຈມຕີ ອາເມລິກາຈະໂຈມຕີກັບ ປະມານນັ້ນນະ. ອີຣານກໍງຽບຢູ່ເນາະ, ແຕ່ວ່າພາກປະຕິບັດຕົວຈິງນັ້ນ ອີຣານຍັງສາມາດຄວບຄຸມຊ່ອງແຄບຮາມຸດໄດ້ແບບເບັດເສັດເດັດຂາດ ແລະກໍມີຫຼາຍໆຄັ້ງ ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳນີ້ນະ ກໍມັກອອກມາປະກາດຢູ່ສະເໝີວ່າ ໂອ້ຍ ອາເມລິການີ້ຈະເຂົ້າມາດຳເນີນການຄວບຄຸມຊ່ອງແຄບຮາມຸດແທນປະເທດອີຣານເນາະ. ໝາຍຄວາມວ່າເພິ່ນນັ້ນຊິມາບໍລິຫານຈັດການຊ່ອງແຄບຮາມຸດ ແລະກໍຊິດຳເນີນການເກັບຄ່າແລ່ນຜ່ານຊ່ອງແຄບຮາມຸດນີ້ນະ, ເພິ່ນຊິເກັບ ເພິ່ນວ່າຊັ້ນເດ້, ບໍ່ໃຫ້ອີຣານເກັບເນາະ, ເພິ່ນວ່າແນວນັ້ນ. ແຕ່ວ່າມາຮອດປັດຈຸບັນນີ້ ອາເມລິກາເອງຍັງບໍ່ທັນສາມາດເຮັດຫຍັງໃຫ້ປະເທດອີຣານໄດ້ເທື່ອ. ຄຳປະກາດວ່າຈະເຂົ້າມາບໍລິຫານຈັດການ ມາຄວບຄຸມຊ່ອງແຄບຮາມຸດນີ້ ອາເມລິກາເອງກໍຍັງເຮັດບໍ່ໄດ້. ມັນເປັນພຽງການໂຄສະນາຊວນເຊື່ອໃຫ້ປະເທດຕ່າງໆ ໂດຍສະເພາະແມ່ນປະເທດພັນທະມິດຂອງສະຫະລັດອາເມລິກາວ່າ ອາເມລິການີ້ມີຂີດຄວາມສາມາດທີ່ຈະຄຸ້ມຄອງປະເທດຕົນເອງໄດ້ ປະມານນັ້ນແຫຼະທ່ານຜູ້ຊົມ. ແຕ່ວ່າໃນຄວາມເປັນຈິງແລ້ວ ສະຫະລັດອາເມລິການັ້ນຍັງຢູ່ໄກເປົ້າໝາຍຫຼາຍທີ່ຈະສາມາດຄຸ້ມຄອງ ຫຼືວ່າບໍລິຫານຈັດການຊ່ອງແຄບຮາມຸດນັ້ນໄດ້ທ່ານຜູ້ຊົມ. ອັນນັ້ນອັນໜຶ່ງເນາະ. ອັນທີສອງ ສະຫະລັດອາເມລິກາເອງນີ້ຄິດວ່າ ການພະຍາຍາມອອກມາໂຄສະນາຊວນເຊື່ອ, ພະຍາຍາມອອກມາປະກາດແນວນັ້ນແນວນີ້ ເພື່ອກົດດັນ, ເພື່ອນາບຂູ່ປະເທດອີຣານນັ້ນນະ, ໃນທາງກັບກັນນີ້ ມັນກໍເປັນອັນຈຸດໜຶ່ງໃດທີ່ບົ່ງບອກ ທີ່ສະແດງໃຫ້ພວກເຮົາເຫັນເຖິງຈຸດອ່ອນຂອງສະຫະລັດອາເມລິກາວ່າ ອາເມລິກາປະກາດໃນແຕ່ລະຄັ້ງນະ ມັນກໍບໍ່ສາມາດເຮັດອີ່ຫຍັງສຳເລັດຈັກເທື່ອນະ. ໝາຍຄວາມວ່າ ຢາກບອກວ່າອາເມລິການັ້ນບໍ່ມີນ້ຳຢາ, ອາເມລິການັ້ນບໍ່ມີຂີດຄວາມສາມາດ, ບໍ່ມີປະສິດທິພາບທີ່ຈະລົ້ມອີຣານລົງໄດ້, ໂດຍສະເພາະແມ່ນອັນການບັງຄັບບໍ່ໃຫ້ອັນອີຣານນີ້ເກັບ ຫຼືວ່າຄວບຄຸມຊ່ອງແຄບຮາມຸດນີ້ ອາເມລິກາເອງກໍບໍ່ສາມາດເຮັດໄດ້. ເຫັນບໍ່? ອາເມລິກາອັນບໍ່ໄດ້ເຂັ້ມແຂງຄືດັ່ງທີ່ປະກາດອອກມາເດ້. ເຫັນບໍ່? ເພາະສະນັ້ນ ໃນໄລຍະຫຼັງໆມານີ້ ຫຼາຍຫຼົບຫຼາຍຕ່າວທີ່ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍໄດ້ອອກມາປະກາດມາດຕະການຕ່າງໆນານາ ກ່ຽວກັບການດຳເນີນການແລ່ນເຮືອຜ່ານຊ່ອງແຄບຮາມຸດວ່າແນວນັ້ນແນວນີ້ເນາະ, ຈົນສຸດທ້າຍນີ້ແຫຼະ ກໍອອກມາປະກາດວ່າ ຖ້າຫາກວ່າອີຣານນັ້ນຍັງຄົງສືບຕໍ່ໂຈມຕີບັນດາເຮືອພານິດຕ່າງໆ ທີ່ແລ່ນຜ່ານຊ່ອງແຄບຮາມຸດນັ້ນ, ສະຫະລັດອາເມລິກາຈະເອົາເງິນທີ່ຕົນເອງຍຶດໄວ້ ຫຼືວ່າແຊ່ແຂງໄວ້ ເຊິ່ງເປັນຊັບສິນຂອງປະເທດອີຣານທີ່ອາເມລິກາແຊ່ແຂງໄວ້ນັ້ນ ໄປໃຊ້ໜີ້ໃຫ້ກັບກອງເຮືອພານິດເຫຼົ່ານັ້ນ. ເຫັນບໍ່? ມັນເປັນແນວນັ້ນເດ້. ໝາຍຄວາມວ່າຈະໃຊ້ມາດຕະການນີ້ບີບປະເທດອີຣານ. ອັນນີ້ກໍບໍ່ແນ່ໃຈວ່າຈະສຳເລັດຜົນຫຼືບໍ່ເນາະ. ອັນນີ້ໜ້າຈະເປັນການຢັ່ງຫາງສຽງ ຫຼືວ່າຢັ່ງເຊີງເບິ່ງວ່າອີຣານຈະມີປະຕິກິລິຍາແນວໃດຕໍ່ປະເທດສະຫະລັດອາເມລິກາ ແລ້ວຈະເຮັດໃຫ້ອີຣານນັ້ນຫຼຸດຜ່ອນການໂຈມຕີກອງເຮືອພານິດອັນຂອງຕ່າງປະເທດຫຼືບໍ່ເນາະ. ຖ້າໃນກໍລະນີອາເມລິກາປະກາດອອກມາໃນລັກສະນະແບບນີ້ ອີຣານຈະຍັງສືບຕໍ່ໂຈມຕີຫຼືບໍ່? ຈະຫຼຸດຜ່ອນໂຈມຕີຫຼືບໍ່? ອັນນີ້ກໍລອງເບິ່ງ ລອງຕິດຕາມເບິ່ງນຳກັນຕໍ່ໄປເນາະທ່ານຜູ້ຊົມ. ແຕ່ວ່າທີ່ແນ່ໆ ລັດຖະມົນຕີກະຊວງການຕ່າງປະເທດຂອງປະເທດອີຣານນັ້ນ ໄດ້ອອກມາປະກາດຢ່າງຊັດເຈນແລ້ວວ່າ ຖ້າຫາກວ່າສະຫະລັດອາເມລິການັ້ນກ້າເນາະ ກ້າທີ່ຈະເອົາເງິນຄັງສຳຮອງ ຫຼືວ່າເອົາຊັບສິນຂອງປະເທດອີຣານທີ່ຖືກອາຍັດໄວ້ ຫຼືວ່າທີ່ຖືກແຊ່ແຂງໄວ້ຢູ່ໃນຕ່າງປະເທດ ແລ້ວເອົາໄປໃຊ້ໜີ້ໃຫ້ແກ່ກອງເຮືອພານິດຕ່າງໆ ທີ່ແລ່ນຜ່ານຊ່ອງແຄບຮາມຸດ ແລ້ວຖືກອີຣານໂຈມຕີນັ້ນ ແນ່ນອນ ອັນຕໍ່ໄປນີ້ປະເທດຕ່າງໆຈະບໍ່ມີຄວາມສະຫງົບສຸກອີກຕໍ່ໄປ ແລະກໍຈະບໍ່ມີໃຜໄວ້ວາງໃຈສະຫະລັດອາເມລິກາອີກຕໍ່ໄປ ແລະທີ່ສຳຄັນຈະບໍ່ມີໃຜກ້າຝາກຊັບສິນຂອງຕົນເອງໄວ້ຢູ່ໃນຕ່າງປະເທດອີກຕໍ່ໄປ. ອັນນັ້ນຄືສິ່ງທີ່ລັດຖະມົນຕີກະຊວງການຕ່າງປະເທດຂອງອີຣານອອກມາສວນກັບ ແລະທີ່ແນ່ໆ ລັດຖະມົນຕີກະຊວງການຕ່າງປະເທດຂອງອີຣານນັ້ນ ກໍໄດ້ອອກມາຢ້ຳໜັກຢ້ຳໜາວ່າ ອີຣານເອງຈະຕອບໂຕ້ອາເມລິກາທຸກຊ່ອງທາງ, ທຸກວິຖີທາງທີ່ປະເທດອີຣານນັ້ນສາມາດເຮັດໄດ້. ຖ້າຫາກວ່າສິ່ງທີ່ອາເມລິກາໄດ້ປະກາດອອກມານັ້ນ ຫາກຖືກນຳໄປຈັດຕັ້ງປະຕິບັດຈິງ, ກໍໝາຍຄວາມວ່າ ຖ້າຫາກວ່າສະຫະລັດອາເມລິການັ້ນກ້າທີ່ຈະເອົາເງິນຄັງສຳຮອງລະຫວ່າງປະເທດຂອງປະເທດອີຣານ ຫຼືວ່າຊັບສິນຂອງອີຣານທີ່ຖືກແຊ່ແຂງໄວ້ຢູ່ໃນຕ່າງປະເທດ ແລ້ວເອົາໄປຈ່າຍຕໍ່ໃຫ້ກັບເຮືອພານິດຕ່າງໆ ທີ່ມັນເກີດຄວາມເສຍຫາຍຈາກການໂຈມຕີຂອງອີຣານນັ້ນ, ອີຣານຈະໂຈມຕີໜັກໜ່ວງຂຶ້ນແນ່ນອນ ແລະເມື່ອຮອດເວລານັ້ນ ຄວາມເສຍຫາຍຕໍ່ບັນດາເຮືອພານິດ ຫຼືວ່າຂະບວນເຮືອພານິດຂອງປະເທດຕ່າງໆ ທີ່ເກີດຂຶ້ນຢູ່ໃນຊ່ອງແຄບຮາມຸດນັ້ນ ຈະເພີ່ມຂຶ້ນ, ເພີ່ມຂຶ້ນແບບທະວີຄູນຢ່າງແນ່ນອນທ່ານຜູ້ຊົມ. ອີຣານຈະຂະຫຍາຍຂອບເຂດຂອງສົງຄາມ ຂອງການໂຈມຕີຂະບວນເຮືອພານິດຂອງບັນດາປະເທດຕ່າງໆ ໃຫ້ກວ້າງອອກໄປຢ່າງແນ່ນອນທ່ານຜູ້ຊົມ. ຂ້າພະເຈົ້າເຊື່ອວ່າແນວນັ້ນ ແລະເມື່ອຮອດເວລານັ້ນ ອາເມລິກາຈະມີມາດຕະການຕອບໂຕ້ແນວໃດ ຫຼືວ່າຈະມີວິທີການຕອບໂຕ້ປະເທດອີຣານແນວໃດຕື່ມອີກທ່ານຜູ້ຊົມ. ເຮົາລອງມາລໍຖ້າຕິດຕາມຮັບຊົມຮັບຟັງນຳກັນທ່ານຜູ້ຊົມ. ລອງລໍຖ້າເບິ່ງທ່ານຜູ້ຊົມ. ສະບາຍດີ.